ເມື່ອກີ້ນີ້ພວກເຮົາໄດ້ໄປເບິ່ງ ໜຶ່ງ ສອງ ສາມ ສີ່ໂຮງເນາະ ໂດຍ ນັບຕັ້ງແຕ່ອະນຸບານ ມັດທະຍົມຕົ້ນ ມັດທະຍົມປາຍ ຈົນຮອດເວົ້າເລື່ອງກະ ຄັນແມ່ນການຮຽນກະແມ່ນວິທະຍາໄລລະເນາະ ກຽມທີ່ພ້ອມທີ່ຈະອອກຮັບໃຊ້ ແມ່ນລະ ພ້ອມທີ່ອອກຈະໃຫ້ທຸກຄົນໄດ້ບໍລິໂພກ ແມ່ນ ສູ່ຕະຫຼາດກັນແລ້ວ ໂດຍ ເມື່ອກີ້ນີ້ອີກ 20 ມື້ເຮົາກະຊິໄດ້ຜົນຜະລິດເອົາໄປຂາຍກັນແລ້ວ ແມ່ນ ບັດນີ້ເຮົາຊິໄປເບິ່ງບ່ອນທີ່ກຽມເອົາອອກຈຳໜ່າຍວ່າຊັ້ນຊະ ໂດຍ. ສຸກແລ້ວເນາະ. ເຈົ້າ ຕອນນີ້ແມ່ນຕອນພ້ອມທີ່ຈະເກັບກ່ຽວຜົນລະປູກແລ້ວ ທານກຽມເກັບຂາຍແລ້ວ ຫອມເລີຍ ມານີ້ເນາະ ຊອມຢາກເບັດຢ່າງດຽວແລ້ວຕອນນີ້. ແມ່ນ. ມາຢູ່ນີ້ເຢັນໆ ໜ້ອຍໜຶ່ງ. ເອົາ ຕົ້ນກ້າ ພຣີເຊັນອີກບາດໜຶ່ງ. ອັນນີ້ຈະອາຍຸຄົບແລ້ວເນາະ 70 ກວ່າວັນ ດຽວໂຕນີ້ຈະເປັນພັນກາງ. ໂຕນີ້ຈື່ໄດ້ວ່າເປັນເລດີ້ກຣີນ ທາງໃນຈະຂຽວ ທາງໃນຂຽວ ກອບ ຜູ້ຍິງສີຂຽວ ຜູ້ຍິງສີຂຽວ. ໂດຍ. ຖືວ່າໃນນີ້ມີປະມານຈັກຕົ້ນ ຈັກໝາກ ເອົາຈັກໝາກ? ສະເລ່ຍເນາະ ປະມານໂຕນີ້ 250. 250 ໝາກ. ແມ່ນລະ ຫຼັງນີ້ຈະເປັນຫຼັງນ້ອຍກວ່າຫຼັງນັ້ນ. ໝາກໜຶ່ງປະມານຈັກກິໂລ? ສະເລ່ຍເນາະ ມັນຈະເປັນບາງໜ່ວຍກໍຈະໄດ້ 2 ໂລເຄິ່ງ ບາງໜ່ວຍກໍຈະໄດ້ 1.5. ໝາຍຄວາມວ່າໂລເຄິ່ງຫາ 2 ໂລເຄິ່ງ. ແມ່ນລະ. ສະເລ່ຍປະມານໂລເຄິ່ງຫາ 2 ໝາຍຄວາມວ່າໝາກໜຶ່ງນີ້ປະມານ 30 ປາຍພັນ. ແມ່ນໆ. 30 ປາຍພັນ ເພາະວ່າໂລໜຶ່ງ 20 ກວ່າພັນ. 20 ພັນ ແລ້ວໄປອີກປະມານຫັ້ນກໍແມ່ນໝາກໜຶ່ງເປັນ ຖືວ່າ 30 ກວ່າ. ເຮົາປູກ 250 ກໍຈິງເນາະ ແຕ່ວ່າເຮົາຈະລົບອອກເພື່ອມັນຕາຍ ຈະບໍ່ເອົາເຕັມ. ບາງຕົ້ນມັນຕາຍກໍມີ. ແມ່ນລະ ຈະໄລ່ແຕ່ 200 ໜ່ວຍປະມານນີ້. ໄລ່ 200. 200 ໜ່ວຍ. ທັງໝົດນີ້ຕົກຢູ່ລາຄາປະມານ ຄັນສົມມຸດເຮົາເກັບປະມານເທົ່າໃດ? ຄູນ ຄູນໄປເລີຍເນາະ ຄູນໄປເລີຍ ຖ້າວ່າມີຈັກຕົ້ນ ເຮົາກໍຄູນເທົ່ານັ້ນຕົ້ນ. ອັນນີ້ຖືວ່າເກັບຮຽບຮ້ອຍແລ້ວ ກໍປະມານ 300 ກິໂລ. 300 ກິໂລ. ນີ້ນະ. 300 ກິໂລກໍໂລ ໂລ 20 ພັນກໍ 6 ລ້ານ. 20 ພັນ 6 ລ້ານກວ່າ. ຖືວ່າໂຮງນີ້ນີ້ປະມານ 6 ລ້ານກວ່າ. ແມ່ນລະ ເປັນໂຮງຂະໜາດນ້ອຍ ທີ່ວ່າຜູ້ເລີ່ມຮຽນປູກກໍສາມາດເລີ່ມຕົ້ນທີ່ໂຮງນີ້ເລີຍ. ເລີ່ມຕົ້ນຈາກແບບນີ້ໄດ້ເລີຍ. ໂດຍ. ຖືວ່າອັນນີ້ແມ່ນເອົາໄປຮຽບຮ້ອຍແລ້ວ ເສັດສັບຮຽບຮ້ອຍແລ້ວ. ເຮົາໄປເບິ່ງ ນີ້ໝາກທີ່ຂ້າພະເຈົ້າຈັບຢູ່ນີ້ ນີ້ໆ. ໂຕນີ້ເປັນທັນເດີໂກນເນາະ. ແມ່ນນະ ນີ້ທັນເດີໂກນ. ທັນເດີໂກນ. ແມ່ນ ຈະສີເຫຼືອງ ໂຕນີ້ເນື້ອແໜ້ນຫວານກອບ. ເນື້ອແໜ້ນຫວານກອບ ທາງໃນແມ່ນສີເຫຼືອງ. ສີສົ້ມ. ທາງໃນສີສົ້ມ ທາງນອກສີເຫຼືອງ. ແມ່ນລະ. ຖືວ່າພ້ອມຈຳໜ່າຍເນາະ. ແມ່ນ. ອັນນີ້ຖືວ່າພ້ອມຈຳໜ່າຍ ມີລູກຄ້າມາແລ້ວແມ່ນເຮົາກໍເບັດໄປເລີຍ. ແມ່ນ. ຫຼືວ່າຕອນນີ້ສົມມຸດວ່າຮອດຕອນທີ່ອັນນີ້ ເຮົາບໍ່ເບັດໄດ້ບໍ່? ບໍ່ເບັດກໍໄດ້ ແຕ່ວ່າຄັນຖ້າເຮົາຕັດ ເຮົາກໍຢາກຕັດເບິດພວງ. ຕັດເບິດເລີຍ ໝາຍຄວາມວ່າໂຮງນີ້ເຮົາຕ້ອງເກັບອອກໃຫ້ໝົດເລີຍ. ເກັບແລ້ວເຮົາກໍຂ້າເຊື້ອໃນໂຮງນີ້ອີກ 7 ວັນ ເຮົາກໍມາປູກໃໝ່ຕໍ່. 7 ວັນ ຖືວ່າເຮົາຂ້າເຊື້ອແລ້ວເຮົາມາປູກໃໝ່. ມາປູກໃໝ່ຕໍ່. ເພາະເບ້ຍໃໝ່. ເບ້ຍໃໝ່. ໂອເຄເນາະ ຖືວ່າຕອນນີ້ແມ່ນຂັ້ນຕອນການເກັບຜົນລະປູກແລ້ວ ຖືວ່າໂຮງນີ້ເປັນໂຮງທີຫ້າເນາະ ໂດຍ ໃນການເກັບຜົນລະປູກ. ໂດຍ. ແລ້ວອາກາດເລີ່ມຮ້ອນແລ້ວ ຈະໃຫ້ທ່ານຜູ້ຊົມໄປຢູ່ທາງເບື້ອງຮົ່ມ ເຮົາຊິໄປລົມກັນວ່າການຈຳໜ່າຍເນາະ ເວົ້າເລື່ອງການລົງທຶນເນາະ ເວົ້າເລື່ອງໃຜທີ່ສົນໃຈຊິມາຊື້ໄປບໍລິໂພກ ຫຼືວ່າຄົນໃດທີ່ ໃຜທີ່ຕ້ອງການໄປຮັບເບ້ຍບໍ ຫຼືວ່າວິທີການແນະນຳຕ້ອງການເອົາໄປປູກ. ໂດຍ ໂດຍ. ເຮົາຊິໄປເວົ້າຕອນຢູ່ຮົ່ມພຸ້ນອີກ. ແມ່ນ. ເນາະ ເດີນກັນເນາະ.